ໃຜໆກໍຢາກປະສົບຄວາມສຳເລັດ, ແຕ່ທ່ານເຄີຍຕັ້ງຄຳຖາມບໍ່ວ່າ ຄວາມສຳເລັດແມ່ນຫຍັງ? ທ່ານຈະບໍ່ປະສົບຄວາມສຳເລັດເລີຍ ຖ້າຫາກວ່າທ່ານບໍ່ມີເປົ້າໝາຍ. ຈົ່ງຕັ້ງເປົ້າໝາຍຂອງທ່ານໃຫ້ຊັດເຈນ. ເມື່ອມີເປົ້າໝາຍທີ່ຊັດເຈນແລ້ວ, ຈົ່ງລົງມືເຮັດມັນ, ເພາະຄວາມຄິດຂອງທ່ານຈະອອກມາເປັນການກະທຳ ແລະ ການກະທຳຊ້ຳໆຂອງທ່ານຈະອອກມາເປັນນິໄສ. ຖ້າຫາກວ່າຢາກມີຊີວິດທີ່ດີຂຶ້ນ, ແຕ່ບໍ່ປ່ຽນຄວາມຄິດ, ບໍ່ປ່ຽນວິທີການກະທຳ, ຊີວິດຂອງທ່ານກໍຈະບໍ່ປ່ຽນ. ເພາະຄວາມສຳເລັດບໍ່ແມ່ນເລື່ອງຂອງໂຊກຊະຕາ, ບໍ່ແມ່ນເລື່ອງຂອງຄວາມບັງເອີນ, ແຕ່ມັນຄືຮູບແບບທີ່ເກີດມາຈາກສິ່ງທີ່ເອີ້ນວ່າ ຄວາມຄິດ ແລະ ທັດສະນະຄະຕິ ທີ່ເປັນ mindset ຂອງບຸກຄົນທີ່ປະສົບຄວາມສຳເລັດທົ່ວໂລກ ທີ່ເຂົາເຈົ້າມີຄ້າຍຄືກັນ. ແລະ ຖ້າຫາກວ່າທ່ານຢາກປະສົບຄວາມສຳເລັດໃຫ້ໄດ້ໄວ, ຈົ່ງຮຽນຮູ້ບົດຮຽນ, ຮຽນຮູ້ວິທີຄິດ ແລະ ຮຽນຮູ້ທັດສະນະຄະຕິຂອງບຸກຄົນທີ່ປະສົບຄວາມສຳເລັດມາແລ້ວ ຜ່ານໜັງສືເຫຼັ້ມນີ້, ຄິດແບບຄົນສຳເລັດ.